ພິທີປິດຊຸດຝຶກອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບ ເພື່ອໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ ຊຸດທີ 4 ວິທະຍາໄລຄູປາກເຊ. ພິທີໄດ້ຈັດຂຶ້ນໃນວັນທີ 28 ທັນວາ 2025 ໂດຍການເປັນປະທານຮ່ວມຂອງພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະອຳນວຍການວິທະຍາໄລຄູຫຼວງພະບາງ, ຄະນະພັກ, ຄະນະບັນຊາກອງບັນຊາການທະຫານສອງແຂວງພາກກາງ ແລະ ສີ່ແຂວງພາກໃຕ້, ແຂກຖືກເຊີນ, ພະນັກງານວິຊາການຈາກກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ, ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມ. ພົນຈັດຕະວາ ວັນໄຊ ຄຳພາວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ ໄດ້ລາຍງານຜົນສຳເລັດ ເຊິ່ງໃນການຈັດຕັ້ງຝຶກອົບຮົມວິຊາຄູຊັ້ນປະຖົມສຶກສາຊຸດທີ 4 ໃຊ້ເວລາ 12 ວັນ, ຂຶ້ນຫ້ອງ 84 ຊົ່ວໂມງ, ມີນັກຝຶກອົບຮົມເຂົ້າຮ່ວມທັງໝົດ 73 ສະຫາຍ, ມາຈາກກອງບັນຊາການທະຫານແຂວງຄຳມ່ວນ, ສະຫວັນນະເຂດ, ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື, ແບ່ງອອກເປັນສາມຫ້ອງ, ຫ້ອງລະ 23 ຫາ 25 ສະຫາຍ. ສ່ວນເນື້ອໃນບົດຮຽນປະກອບມີພາກສີ່ ຄື ຫຼັກສູດ ແລະ ການສອນຊັ້ນປະຖົມສຶກສາ, ການສອນວິຊາພາສາລາວຊັ້ນປະຖົມສຶກສາ, ການສອນວິຊາຄະນິດສາດຊັ້ນປະຖົມສຶກສາ ແລະ ການສອນວິຊາວິທະຍາສາດ ແລະ ສິ່ງແວດລ້ອມຊັ້ນປະຖົມສຶກສາ. ຜ່ານການຈັດຕັ້ງສັງເກດເຫັນວ່າ ຄະນະຮັບຜິດຊອບຝຶກອົບຮົມວິຊາຄູ ໄດ້ເອົາໃຈໃສ່ຊີ້ນຳວຽກງານອົບຮົມຫັດແອບເປັນໜ້າທີ່ການເມືອງ ໃນການປະຕິບັດບັນດາຫຼັກສູດ ແລະ ວຽກງານປິ່ນອ້ອມຕ່າງໆ ໃຫ້ແກ່ການຮຽນການສອນ, ການປະຕິບັດຂໍ້ກຳນົດກົດລະບຽບ, ການຄຸ້ມຄອງພະນັກງານນັກຮົບ ເພື່ອເຄື່ອນໄຫວ, ສຶກສາຮ່ຳຮຽນ ແລະ ເຮັດກິດຈະກຳຕ່າງໆ. ຄູອາຈານໄດ້ຖ່າຍທອດບົດຮຽນໃຫ້ຄົບຖ້ວນ, ຈະແຈ້ງ, ເຂົ້າໃຈງ່າຍ, ສຸມໃສ່ທຸກສະຕິປັນຍາ ແລະ ຈິງໃຈໃນການສົ່ງເສີມຄວາມຮູ້ໃຫ້ນັກຝຶກອົບຮົມ ເອົາໃຈໃສ່ສຶກສາຄົ້ນຄວ້າຕຳລາການຮຽນການສອນ, ໂດຍເນັ້ນໃສ່ວິທີການສອນແບບແກ້ບັນຫາຕາມຫ້າບາດກ້າວ. ສຳລັບນັກຝຶກອົບຮົມໄດ້ຕັ້ງໜ້າເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ກຳໄດ້ບົດຮຽນທີ່ຄູອາຈານຖ່າຍທອດໃຫ້ທາງດ້ານທິດສະດີ, ຫຼັກການ ແລະ ການສອນຕົວຈິງ. ຜ່ານການຝຶກອົບຮົມສາມາດຕີລາຄາຜົນໄດ້ຮັບແຕ່ລະດ້ານຄື ຄວາມຮູ້ກ່ຽວກັບຫຼັກສູດ ແລະ ການສອນຊັ້ນປະຖົມສຶກສາ 92 ສ່ວນຮ້ອຍ, ການສອນວິຊາວິທະຍາສາດ ແລະ ສິ່ງແວດລ້ອມ 83 ສ່ວນຮ້ອຍ, ການສອນວິຊາພາສາລາວ 93 ສ່ວນຮ້ອຍ ແລະ ການສອນວິຊາຄະນິດສາດ 82 ສ່ວນຮ້ອຍ. ຈາກນັ້ນ ພົນຈັດຕະວາ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການມອບໃບຢັ້ງຢືນສຳເລັດການຝຶກອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບຈຳນວນ 92 ສະຫາຍ, ໂດຍການມອບຂອງຮອງສາດສະດາຈານ ນາງ ວົງເດືອນ ໂອໄຊ ຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ.